ຊຶ່ງມາສຳລັບຄລິບນີ້ກະທາງທ້າວຈອມມີຂ່າວດີນະພີ່ນ້ອງ ກະຄືມີຜູ້ໃຈດີເພິ່ນ ເພິ່ນບໍ່ປະສົງອອກນາມເນາະ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ຖຽງນາຂອງສາວຈອມເນາະພີ່ນ້ອງ. ເຊິ່ງມາສຳລັບຄລິບນີ້ ທາງສາວຈອມກໍຖືວ່າມີຂ່າວດີເນາະພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈດີເພິ່ນບໍ່ປະສົງອອກນາມເນາະ ເພິ່ນຢູ່ປະເທດສິງກະໂປເນາະພີ່ນ້ອງ ເພິ່ນສົ່ງເງິນມາໃຫ້ທາງສາວຈອມນີ້ເປັນຈຳນວນເງິນນີ້ 2,000 ໜ້ອຍໆເນາະພີ່ນ້ອງ 2,200 ກວ່າບາດນີ້ແຫຼະເນາະ. ບ່າວພອນກະຊິໄດ້ມາມອບໃຫ້ທາງເພິ່ນເນາະພີ່ນ້ອງ. ຈັ່ງໃດກະຂອບບຸນຂອບຄຸນທາງຜູ້ໃຈດີທ່ານນີ້ຫຼາຍໆເດີເນາະພີ່ນ້ອງ. ເຊິ່ງມື້ວັນກ່ອນທາງປ້າອອນທອງຊື່ນກະຝາກເງິນມາ 1,000 ບາດເນາະພີ່ນ້ອງ. ບ່າວພອນກະໄດ້ອັນນ່າ ຊື້ພວກມາມ່າ ປາກະມົງກະປ໋ອງໃນຄລິບກ່ອນໆ ທຸກຄົນກໍໜ້າຈະເຫັນເນາະ. ແລ້ວກະມີທາງຜູ້ໃຈດີ FC ທາງແຂວງຄຳມ່ວນນີ້ແຫຼະ ເພິ່ນກະວ່າຝາກເສື້ອຜ້າມາກັບຂອງຢູ່ຂອງກິນເລັກນ້ອຍເນາະ ກະຍັງບໍ່ທັນໄດ້ມາຮອດເນາະພີ່ນ້ອງ. ບັດມາຮອດ ບ່າວພອນກະຈະມາມອບໃຫ້ເພິ່ນນີ້ແຫຼະເນາະພີ່ນ້ອງ ບ່ອນເພິ່ນພັກ ບ່ອນເພິ່ນເຊົາກໍໄດ້ເນາະ. ຖຽງນາເນາະພີ່ນ້ອງ ຖຽງນາຕັ້ງແຕ່ສະໄໝອັນນ່າ ຕອນພໍ່ເພິ່ນຍັງມີຊີວິດ ເພິ່ນເຮັດເນາະພີ່ນ້ອງ. ດຽວນີ້ກະພໍ່ເພິ່ນເສຍໄປ 3 ຫາ 4 ປີທີ່ແລ້ວເນາະ. ຊຶ່ງມາກະເພິ່ນກະຢູ່ພໍດີເນາະພີ່ນ້ອງ ມື້ນີ້ເນາະ. ດຽວເຂົ້າໄປຫາເພິ່ນກ່ອນ. ສະບາຍດີສາວຈອມ. ສະບາຍດີ. ຕົ້ມມາມ່າໃຫ້ລູກບໍ່? ໂດຍ. ເພິ່ນຍັງບໍ່ໄດ້ກິນເຂົ້ານະ? ຍັງບໍ່ທັນໄດ້ກິນເຂົ້າທ່ຽງ. ເບິດຈັກຫໍ່ລະມາມ່າ? ໝົດຫຼາຍຢູ່. ໝົດຫຼາຍບໍ່? ໂດຍ ກິນຊຸມື້ ບໍ່ມີແນວກິນ. ຢ່າໄດ້ກັນ ດຽວເດີ ເປາະ ເປາະ ເປາະຕະກູ. ເປາະຕະກູ ໄປນັ່ງວຸງບໍ່ ຫຼືຈັ່ງໃດ? ຕະກູ. ເນາະ ກະຊິມອບເງິນໃຫ້ທາງສາວຈອມເພິ່ນເນາະພີ່ນ້ອງ ເພາະວ່າມີຜູ້ໃຈດີເພິ່ນຢູ່ປະເທດສິງກະໂປເນາະ ເພິ່ນຝາກເງິນມາໃຫ້ 2,000 ໜ້ອຍໆນະພີ່ນ້ອງ. ເພິ່ນວ່າຝາກໃຫ້ທາງສາວຈອມນີ້ໄປປົວວ່າຊັ້ນຊະ ເປັນມາ 3-4 ປີແລ້ວ. ໂດຍ. ຄືປ່ອຍໄວ້ເຫິງແທ້ເນາະ? ກະບໍ່ມີເງິນຊິໄປຫາ. ອັນຕະລາຍໃດ໋. ໂດຍ. ເພາະຢ້ານມັນເປັນແນວໃໝ່ ຢ້ານເປັນ ເຂົາເອີ້ນວ່າມະເຮັງ. ໂດຍ ອັນຫຍັງ ລົດເພິ່ນມາຢູ່ບ້ານແລ້ວ ເພິ່ນມາຕວດເບິ່ງລົດຕູ້ ເພິ່ນຕວດເບິ່ງແລ້ວເພິ່ນວ່າ ເຈົ້ານະ ຖ້າເຈົ້າບໍ່ປົວປີນີ້ນະ ປີໜ້ານະຈະເປັນມະເຮັງ. ມະເຮັງປາກມົດລູກ. ໂດຍ. ມະເຮັງພວງໄຂ່. ໂອ້ ອັນຕະລາຍ. ໂດຍ ເພາະວ່າເພິ່ນເອັກຊະເຣເບິ່ງ ບໍ່ໄດ້ເສຍເງິນ ເພິ່ນວ່າເອັກຊະເຣໃຫ້ຊື່ໆ ແລ້ວກໍເລີຍໃຫ້ເພິ່ນເບິ່ງແລ້ວເພິ່ນວ່າເປັນຫຼາຍແລ້ວເຈົ້າ. ຖ້າປີໜ້ານີ້ປ່ອຍໄວ້ນີ້ ເຈົ້າເປັນມະເຮັງແນ່ນອນ. ຂ້ອຍກໍຢູ່ເລີຍ ບໍ່ມີເງິນ ເຮັດແນວໃດ? ເຈົ້າບໍ່ຢ້ານບໍ່? ຢ້ານແຫຼະ ຢ້ານຈົນແບບຢາກມີເງິນ ຢາກປົວ ຢາກໄປແກ່ງກອກ ຫຍັງເຂົາວ່າໄປແກ່ງກອກກໍໄປຫຍັງ ເພິ່ນວ່າໄປຫຍັງບໍ ໄປເຮັດ ໄປສ່ອງພາຍໃນ. ໂດຍ. ໂຮງໝໍຜູ້ຍິງຢູ່ສະຫວັນພຸ້ນແຫຼະ ໄກ ແຕ່ວ່າຕ້ອງໃຊ້ເງິນຫຼາຍແຫຼະ. ໂດຍ ແມ່ນ ຕ້ອງໃຊ້ເງິນຫຼາຍ. ຕ້ອງມີເງິນ 2 ຫາ 3 ລ້ານ. ໂດຍ ເອົາຄ່າລົດເຂົາກໍ 3 ລ້ານ 4 ລ້ານແລ້ວໄດ້ໄປສົ່ງ. ບໍ່ແລ້ວ ໝາຍເຖິງຂີ່ລົດຈັກໄປເອງນີ້? ຂີ່ລົດຈັກ ເຂົາບໍ່ຮູ້ທາງໄປ. ຂີ່ລົດໂດຍສານໄປ. ຂີ່ລົດໂດຍສານກະ ຄົນ ຂີ່ລົດໂດຍສານໄປນະ ຄົນລະເທົ່າໃດ? ຄົນລະ 200,000 ກວ່າ. ໂດຍ. ໄປກັບກໍປະມານ 500,000. ແມ່ນບໍ່? ຖ້າໄປເໝົາລົດເຂົາໄວ້ນັ້ນກໍແພງຄືວ່າແຫຼະ. ໄປເໝົາລົດສ່ວນຕົວເນາະ. ໂດຍ ແຕ່ວ່າກໍບໍ່ຮູ້ ບໍ່ເຄີຍໄປ ບໍ່ມີເງິນ. ເຮົາອັນໄປລົດໂດຍສານນີ້ ຄືລົດໂດຍສານທາງຈຸດສຸມນີ້ກະຄົນລະ 200,000 ໜ້ອຍໆນີ້ແຫຼະ 200,000 ກວ່າ. ໂດຍ. ໄປກັບກໍປະມານ 500,000. ຄ່າຢາອີກ ຄ່າເຂົ້າຕວດອີກເນາະ ບໍ່ຮູ້ວ່າແພງສ່ຳໃດ. ເອົ້າ ກໍຊິມອບເງິນໃຫ້ທາງເຈົ້າເນາະ. ລ້ານສາມເດີ. 2,000 ໜ້ອຍໆ ກໍໄດ້ຢູ່ລ້ານສາມ. ອັນນີ້ເປັນເງິນທາງອ້າຍຢູ່ປະເທດສິງກະໂປ. ໂດຍ. ສິງກະໂປນີ້ແຫຼະ ຢາກໃຫ້ທາງສາວຈອມຝາກຂອບບຸນຂອບຄຸນເພິ່ນແດ່. ໂດຍ ຂໍຂອບຄຸນ ຂອບຄຸນຫຼາຍໆເດີ ທີ່ຝາກມາໃຫ້ນ້ອງນີ້ ໃຫ້ເຈົ້າຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ເຈົ້າໝັ້ນຍືນ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ເຈົ້າໃຫ້ລ່ຳໃຫ້ລວຍ ສາທຸ. ເພິ່ນກໍບໍ່ປະສົງອອກນາມເນາະ ເພິ່ນໄປທຳງານຢູ່ປະເທດສິງກະໂປ ເພິ່ນນະເປັນຄົນໄທຫັ້ນແຫຼະເນາະພີ່ນ້ອງ. ໂດຍ ເພິ່ນເຫັນແລ້ວເພິ່ນວ່າສົງສານ. ໂດຍ ແລ້ວກໍເລີຍແບບວ່າ ຢາກຝາກເງິນໃຫ້ເຈົ້ານີ້ເພື່ອຈະໄປປົວ. ໂດຍ ຢາກໄປປົວຫັ້ນແຫຼະ ແຕ່ບໍ່ມີເງິນ. ເພິ່ນວ່າເຈົ້ານີ້ ຖ້າປ່ອຍໄປປີນີ້ຈະບໍ່ຮັກສາ ເປັນມະເຮັງ. ຄຳວ່າມະເຮັງນີ້ເຈົ້າຮູ້ບໍ່? ບໍ່ຮູ້. ຄືຄຳວ່າມະເຮັງນີ້ຄືໂລກຮ້າຍທີ່ສຸດຂອງມະນຸດຢູ່ໃນໂລກນີ້ແລ້ວ. ໂດຍ ມະເຮັງນີ້ ເຮົາກໍອຸກໃຈ ຖ້າເປັນຂຶ້ນມາແລ້ວມັນກໍກະຈາຍໄປເລື້ອຍໆ ເລື້ອຍໆ ໄລຍະທີໜຶ່ງ ໄລຍະທີສອງ ໄລຍະທີສາມ ໄລຍະທີສີ່ ໄລຍະທີສີ່ກໍຄືໄລຍະສຸດທ້າຍ. ໂດຍ ເພິ່ນວ່າເປັນໜັກແລ້ວເຈົ້ານີ້ ກໍຢູ່ແຕ່ນັ້ນໄດ້ ບໍ່ມີເງິນ. ເມື່ອຍ ມີແຕ່ເມື່ອຍ ເຮັດອີ່ຫຍັງກໍບໍ່ໄດ້ ເມື່ອຍ. ກິນເຂົ້າແຊບຢູ່ບໍ່? ບໍ່ຄ່ອຍແຊບປານໃດ ນອນກໍບໍ່ຄ່ອຍຫຼັບ. ເຈົ້າຮູ້ສຶກວ່ານ້ຳໜັກຫຼຸດລົງບໍ່? ລົງຊຸມື້ຊຸມື້. ນ້ຳໜັກຫັ້ນໃດ໋. ໂດຍ ແຕ່ກ່ອນຈະຕຸ້ຍກວ່ານີ້ບໍ່? ໂດຍ ແຕ່ກີ້ 50-60 ໂລ. ແມ່ນບໍ່? ໂດຍ ຈ່ອຍນີ້ກໍຢາກສ່ຽງແຫຼະ ນ້ຳໜັກຫຼຸດໂດຍບໍ່ຮູ້ສາເຫດ ເດືອນໜຶ່ງຫຼຸດໄປ 3-4 ກິໂລນີ້ ແຕ່ ບໍ່ຮູ້ ເພາະບໍ່ໄດ້ຊັ່ງເບິ່ງຄືກັນນະ ແຕ່ວ່າຮູ້ສຶກວ່າເມື່ອຍ ກິນເຂົ້າກໍບໍ່ແຊບ ນອນກໍບໍ່ຄ່ອຍຫຼັບ. ແຕ່ກ່ອນບໍ່ເຄີຍເປັນບໍ່? ບໍ່ ແຕ່ກີ້ກໍບໍ່ເຄີຍເປັນ ມາເປັນຕອນທີ່ມີລູກນີ້ແຫຼະ ຕອນບໍ່ມີລູກກໍບໍ່ໄດ້ເປັນ. ແມ່ນບໍ່? ໂດຍ ຫຼືວ່າຕິດນຳຜົວບໍ່? ຈັກ. ອັນນີ້ກໍອັນຕະລາຍໃດ໋ ເຮົາໄປ ແກ ປະແຊງປະ. ບາງທີໂລກຕິດຕໍ່ກັນທາງເພດສຳພັນນີ້ອັນຕະລາຍ. ບໍ່ຮູ້ຄືກັນ ໂດຍທີ່ເຮົາບໍ່ໄດ້ປ້ອງກັນອັນນີ້ ບາງທີເຮົາອາດຈະບໍ່ໄດ້ໄປອັນນັ້ນກັບຄົນອື່ນຫຼາຍ ແຕ່ວ່າບາງທີຜົວເຈົ້າ ແບບຜົວເຈົ້າໄປມົ້ວກັບຄົນອື່ນຫຼາຍ ແລ້ວມາລົງທີ່ເຈົ້າ ບາງທີມັນກໍຕິດກັນ. ໂດຍ ອັນນີ້ກໍບໍ່ຮູ້ຄືກັນ ຮູ້ແຕ່ວ່າເປັນຕອນມີລູກ ຕອນບໍ່ມີລູກກໍຕອນບໍ່ທັນໄດ້ມີຫຍັງກໍບໍ່ມີ. ແຕ່ບໍ່ຮູ້ ອັນນີ້ເວົ້າເຜື່ອໄວ້ດອກ ຢ້ານວ່າເປັນທາງໃໝ່. ໂດຍ ເພາະວ່າເພິ່ນຕວດປີນີ້ແຫຼະ ເພິ່ນວ່າເຈົ້າເປັນໜັກແລ້ວ ເຈົ້າຕ້ອງປົວເດີ ກໍຊິເຮັດແນວໃດ ບໍ່ມີເງິນກໍຢູ່ ອັນນັ້ນ ເພາະວ່າຖ້າລົງແກ້ງກອກ ຫຼື ສະຫວັນນະ ລົງໄປຕວດເບິ່ງ ແລ້ວກະປົວເລີຍ ຖ້າບໍ່ມີເງິນ ຖ້າມີກໍຢາກໄປ. ເຈົ້າຂັບລົດເປັນຢູ່ບໍ່? ຂັບລົດຈັກຫັ້ນນະ? ລົດຈັກກະໄປໄກປານໃດບໍ່ກ້າ ບໍ່ເປັນ ລົດຫຼາຍ ບໍ່ມີລົດພ້ອມ. ກໍໄດ້ແລ້ວກໍໄປຫາຊື້ຢົງຊື້ຢາກິນເດີ. ໂດຍ ລອງຊື້ເບິ່ງ ຈັກຢາອີ່ຫຍັງຈັ່ງຊິດີເນາະ. ເຫັນເຂົາເຈົ້າໂຄສະນາໃນເຟສໃນຫຍັງກະ ບາງຄົນຖືກກໍມີໄດ໋. ໂດຍ ຢາປົວຜູ້ຍິງອີ່ຫຍັງປະມານນີ້. ໂດຍ ເນາະ ກະຈັກຊິວ່າແນວໃດ ເລື່ອງເປັນນີ້ກະຍາກໆເນາະ. ໂດຍ ຍາກ ເພິ່ນວ່າເຈົ້າເປັນຫຼາຍແລ້ວ ບ່າວພອນ ເຈົ້າບໍ່ບວດໄດ້ປີນີ້ນີ້ ປີໜ້າອາດຈະເປັນມະເຮັງກໍໄດ້ ໄດ້ເຈົ້ານີ້ເປັນແຮງແລ້ວ ແຕ່ວ່າແຮງກໍຊິເຮັດແນວໃດ ບໍ່ມີເງິນ ກໍຢາກແຫຼະ ຢາກຫາຍ ຢາກເຊົາແຫຼະ ຢາກຢູ່ນຳລູກດົນໆແຫຼະ ແຕ່ວ່າບໍ່ມີເງິນປົວ ບໍ່ມີເງິນໄປ. ເຂົາວ່າເຂົາເປັນແບບນີ້ນະ ເຂົາໄປເຮັດຢູ່ແກ້ງກອກ ຫຼື ຢູ່ສະຫວັນນີ້ ເຂົາວ່າຫາຍໄດ໋. ບາງຄົນກໍຫາຍຖືກ ຫາຍ ບໍ່ໄດ້ແມ່ນຢາເຂົາເຮັດອີ່ຫຍັງ ເຂົາວ່າ ເຂົາໄປເຮັດໃຫ້ມັນອອກໝົດເລີຍຫັ້ນນະ ເຂົາໄປເຮັດໃຫ້ມັນອອກໝົດເລີຍ ແລ້ວກໍບໍ່ມີອີກເລີຍຫັ້ນນະ ກໍປະມານ 10 ລ້ານນີ້ແຫຼະ. ເຂົາເວົ້າໄດ໋ ໄປ ບໍ່ແມ່ນໄປຂູດອອກບໍ່? ແມ່ນ. ເຈົ້າກໍໄປຜ່າຕັດອອກບໍ່ຈັກ? ເພິ່ນວ່າຂູດ ຂູດນີ້ແຫຼະ. ເພິ່ນວ່າແຕ່ກີ້ເພິ່ນກໍເປັນຄືກັນ ແຕ່ວ່າບັດນີ້ເພິ່ນໄປເນາະ ເພິ່ນມີເງິນແລ້ວເພິ່ນໄປຂູດອອກ ເພິ່ນວ່າບໍ່ມີເລີຍດຽວນີ້ ນີ້ເພິ່ນບໍ່ມີຫຍັງ ເພາະວ່າກໍຢາກໄປແບບນີ້ຄືກັນແຫຼະ ແຕ່ບໍ່ມີເງິນ ປະມານ 10 ລ້ານນີ້ແຫຼະ. ເພິ່ນໄປ ຈັກຊິວ່າແນວໃດເນາະ. ເຮົາກໍບໍ່ມີທາງຫາ ເຮົາກໍບໍ່ມີແນວຊິເວົ້າຄືກັນ ຢາກປົວຄືກັນ ຢາກຢູ່ນຳລູກດົນໆ ແຕ່ວ່າກໍບໍ່ມີເງິນຊິໄປ. ຂະໜາດຢາແຖວນີ້ກໍມີຢູ່ ແຕ່ຈັກຊິດີບໍ່ດີ ແຕ່ບໍ່ມີເງິນ ຖ້າວ່າມີເງິນກໍເພິ່ນກໍຊິໃຫ້ກິນຢູ່. ຢານະບໍ່ອຶດ ຈັກຊິດີບໍ່ດີເນາະ. ຖ້າເຮົາມີເງິນນີ້ ເອົາ ແລ້ວກໍກິນລອງເບິ່ງ ໂຕໃດດີ ໂຕໃດບໍ່ດີ. ເປັນມາ 3-4 ປີ ຖືວ່າເຫິງນະ. ໂດຍ ເຫິງ. ບໍ່ໄດ້ປົວບໍ່ໄດ້ຫຍັງ. ບໍ່ ແບບຄິດວ່າບໍ່ໄດ້ແຮງ ແບບປີນີ້ລະແຮງ ແຮງຄັກແບບຕະຫຼອດເລີຍ. ຄືມັນຈະແຮງຂຶ້ນ ແຮງຂຶ້ນ ແຮງຂຶ້ນເລື້ອຍໆ. ທີແລກກໍວ່າບໍ່ໄດ້ແຮງເນາະ ກໍຢູ່ເສີຍແຫຼະ ບໍ່ໄດ້ຄິດອີ່ຫຍັງ ຄິດວ່າມັນເປັນເລື່ອງປົກກະຕິຫັ້ນນະ. ບັດສຸດທ້າຍເຂົາວ່າບໍ່ແມ່ນປົກກະຕິເດ້ ເຈົ້າຕວດລອງເບິ່ງ ເຈົ້າເປັນແຮງແລ້ວເດ້. ບັດຕວດອອກມາກໍອີ່ຫຼີແຫຼະ ເຂົາວ່າເຈົ້າສ່ຽງຊິເປັນມະເຮັງເດ້ ອີກບໍ່ດົນນີ້ ຖ້າເຈົ້າບໍ່ປົວທັນປີນີ້. ແລ້ວກໍຢູ່ແລ້ວຊິເຮັດແນວໃດ ກໍຮູ້ຢູ່ ແຕ່ກໍບໍ່ມີເງິນຊິຊື້ຫຍັງຢາມາກິນ. ຕອນເອົາລູກເອົາເຕົ້ານະ ຕັ້ງໃຈເອົາບໍ່ທັງສອງຄົນ ຫຼືວ່າບໍ່ໄດ້ຕັ້ງໃຈເອົາ? ບໍ່ໄດ້ ບໍ່ຮູ້ ບໍ່ໄດ້ຕັ້ງໃຈ. ໜ້າລະ ມາ ອີດາ ອີດາ ມາ. ບໍ່ໄດ້ຕັ້ງໃຈ. ໂດຍ. ສ່ວນຫຼາຍຂ້ອຍເຫັນຄົນເຂດທີ່ນີ້ນະ ເພິ່ນບໍ່ຄ່ອຍໃສ່ໃຈເລື່ອງການຄວບຄຸມເນາະ. ໂດຍ. ແລ້ວເຈົ້າກໍປ່ອຍປະລະເລີຍຕົງນັ້ນບໍ່? ບໍ່ ເຮົາຊື້ແບບປ້ອງກັນຢູ່ ແຕ່ວ່າບັດນີ້ເຮົາຂາດເງິນ ເຮົາບໍ່ມີເງິນເຮົາຊິກິນເຂົ້າ. ແມ່ນບໍ່? ໂດຍ ເພາະວ່າບໍ່ມີເງິນເຮົາຊິກິນເຂົ້າ ບັດນີ້ກໍເລີຍບໍ່ມີເງິນເຮົາຊື້ຢາມາກິນ. ມັນກໍເລີຍເປັນ ກໍບໍ່ໄດ້ຫຼາຍເດ້ ເດືອນດຽວ ເດືອນດຽວ. ຜົວເຈົ້າກໍບໍ່ໄດ້ໃສ່ໃຈເລື່ອງນີ້ບໍ່? ກໍວ່າ ບໍ່ໄດ້ຄິດວ່າຕ້ອງຄຸມໄວ້ບໍ່ ຫຼືວ່າຕ້ອງແນວໃດ ຕ້ອງວາງແຜນວ່າແນວນັ້ນແນວນີ້. ອັນນີ້ມີແຕ່ວ່ານອນນຳກັນຢ່າງດຽວບໍ່? ໂດຍ ເພາະວ່າເຮົາກໍວ່າບໍ່ມີເງິນແລ້ວ ມັນກໍຢູ່ ບໍ່ມີເງິນກໍຕ່າງຄົນຕ່າງຢູ່ຫັ້ນແຫຼະ. ເຮົາກໍວ່າເຮົາຢາກຊື້ຢູ່ ແຕ່ວ່າເຮົາບໍ່ມີເງິນໃຫ້ຊື້ກິນ. ແມ່ນຊັ້ນບໍ່? ມັນກໍບໍ່ໄດ້ແພງປານໃດເດ້. ກໍບໍ່ໄດ້ແພງຫັ້ນແຫຼະ ແຕ່ບໍ່ມີເງິນ ເຮົາຊິກິນກໍບໍ່ມີ ຊື້ເຂົ້າກິນກໍບໍ່ມີ. ຊ່ວງມັນຂາດເຂີນນີ້ບໍ່? ໂດຍ ມັນເຂີນ ແບບມັນຂາດແຮງ ແບບເຮົາຊິຊື້ແນວກັບເຂົ້ານີ້ກໍຍາກ ເຂົ້າກໍບໍ່ມີ ເຮົາຊິກິນກໍບໍ່ມີແຫຼະ. ເຮົາກໍຮູ້ຢູ່ແຫຼະ ເພິ່ນຂາຍກໍບໍ່ອຶດ ເຮົາບໍ່ມີເງິນຊື້. ເຮົາຄິດວ່າບໍ່ມີທາງໄປນະ. ມີແລ້ວກໍເລີຍເອົາ ບໍ່ກ້າເຮັດອີ່ຫຍັງ. ຜົວກໍບໍ່ໄດ້ວາງແຜນເນາະ? ບໍ່ ຜົວກໍບໍ່ໄດ້ວາງອີ່ຫຍັງເລີຍ. ບໍ່ວາງແຜນບໍ່ຫຍັງ. ນັ້ນນະ. ທີ່ຈິງມັນຕ້ອງວາງແຜນກັນທັງສອງຄົນ ວ່າເຮົາຊິເຮັດຈັ່ງໃດ. ໂດຍ. ຂ້ອຍເຫັນອັນນັ້ນ ດຽວຂ້ອຍຊິຍົກຕົວຢ່າງ ລູກໃພ້ແມ່ເລັງ ຮູ້ຈັກບໍ່? ບ້ານລຳທວາຍນີ້ນະ ບ່ອນຂ້ອຍໄປຊ່ອຍເຫຼືອນີ້ເດ້. ລູກຊາຍລາວໄປເອົາເມຍ ເອົາເມຍ ເຂົາເອີ້ນວ່າເມຍ ເຄີຍມີຜົວມາກ່ອນຫັ້ນນະ. ໂດຍ. ມີລູກຄົນໜຶ່ງແລ້ວກັບຜົວເກົ່າຫັ້ນນະ. ບັດນີ້ມາເອົາກັບລູກຊາຍແມ່ເລັງ ແມ່ນ້ອງໄກ່ທອງ. ອໍ. ໄດ້ລູກອີກ ໄດ້ລູກກັບລູກຊາຍ ເລີກກັນອີກ. ບໍ່ ສອງຜົວກັບລູກກໍສອງຄົນ. ໂດຍ. ຂ້ອຍເຫັນແລ້ວ ເຂົາຄືຄິດແນວນີ້ ຂ້ອຍກໍວ່າ ເຂົາຄືແບບບໍ່ວາງແຜນວ່າຕ້ອງຄຸມໄວ້ບໍ່? ບໍ່ ແບບຢູ່ ບໍ່ຄືຢູ່ລາວຫຼືໄທ ກໍແບບ ກໍຄືກັນຫັ້ນແຫຼະ ຖ້າວ່າບໍ່ວາງແຜນກໍຄືເກົ່າ. ກໍຄືຄົນລາວເທິງແຫຼະ ຄົນລາວເທິງກໍຄືກັນ ບໍ່ໄດ້ວາງອີ່ຫຍັງນະ ຕາມໄປຢູ່ໄປມື້ໆຫັ້ນນະ. ຕ້ອງວາງແຜນເດ້ ປະມານນັ້ນແຫຼະ ຕ້ອງ ອັນນີ້ລູກໃພ້ແມ່ເລັງຫັ້ນເນາະ ລາວກໍ ດຽວນີ້ລາວເລີກກັບລູກຊາຍລາວແລ້ວ. ອໍ ເລີກແລ້ວ. ແລ້ວບັດນີ້ລາວຫັ້ນມີລູກສອງຄົນ. ອໍ ໂດຍ. ສອງຜົວ ລູກກໍສອງຄົນ. ໂດຍ. ມັນລຳບາກຕົວເອງຫັ້ນນະ ກໍມັນ ໂດຍ ກໍລຳບາກ ກໍລະຊິເຮັດແນວໃດ ມີໄປແລ້ວກໍລ້ຽງແຫຼະ. ເຊິ່ງຢາກໃຫ້ວາງແຜນຕົວນັ້ນ. ຄິດເທົ່າໃດກໍຄົນເຮົາກໍຄິດວ່າດີຫັ້ນແຫຼະ ຄິດວ່າຢູ່ນຳກັນຫັ້ນແຫຼະ ກໍບໍ່ຄິດວ່າຊິເລີກກັນ. ກໍ ເຊິ່ງບ່າວພອນນະ ຢາກໃຫ້ມີໜ່ວຍງານທີ່ກ່ຽວຂ້ອງ ເຖິງບໍ່ມີກໍຢາກໃຫ້ມີແບບ ເຂົາເອີ້ນອີ່ຫຍັງ ມີແບບສະມາຄົມອະນຸໂລມເລື່ອງຄຸມກຳເນີດນະພີ່ນ້ອງ ຢາກໃຫ້ມີຢູ່ ແບບວ່າມາແຕ່ລະໝູ່ບ້ານຕ້ອງອອກໄປສຳມະນາວ່າຕ້ອງເຮັດແນວໃດ ຕ້ອງປ້ອງກັນ ໃນທາງທີ່ດີກໍຢາກມີໜ່ວຍງານໃດໜຶ່ງແຈກຢາຄຸມຟຣີແບບນີ້ໃຫ້ຊາວບ້ານ ກໍໜ້າຈະດີ. ແຕ່ກ່ອນມີເດ້ພີ່ນ້ອງ ແຕ່ກ່ອນເຂດແຖວບ້ານບ່າວພອນນະ ມີທັງສັກ ມີທັງຢາໃຫ້ກິນ ແລ້ວກໍໄປເລົ່າເລື່ອງສຳມະນາໃຫ້ເຂົາເຈົ້າຮູ້ວ່າຕ້ອງເຮັດອັນນັ້ນອັນນີ້ ຕ້ອງຄວບຄຸມໄວ້ ຖ້າມີພຽບພ້ອມຈັ່ງເອົານັ້ນນີ້ ອີ່ຫຍັງປະມານນີ້ ກໍຄືຊິດີ. ແຕ່ກ່ອນນະມີຢູ່ ດຽວນີ້ຄືເພິ່ນຍົກເລີກໂຄງການນັ້ນໄປແລ້ວ ກໍໜ້າຈະບໍ່ມີເງິນໝູນວຽນຕໍ່ນັ້ນແຫຼະ ຈະຍົກເລີກໄປ. ຄືເຂດນອກນີ້ ເຮົາຮອດບໍ່ມີເງິນຮອດຊື້ຢາຄຸມເນາະ. ໂດຍ ບໍ່ມີ. ແລ້ວກໍຈົນໄດ້ລູກ ລູກທ້າຍປີຫົວປີ ແບບ ລູກທ້າຍປີຫົວປີ ບໍ່ມີເງິນ ບໍ່ມີເງິນຊິຊື້ຫັ້ນແຫຼະ ແບບຊິຊື້ເກືອແປ້ງນົວກໍຍັງບໍ່ມີ ກໍເລີຍປ່ອຍໄປເລື້ອຍໆຫັ້ນແຫຼະ. ບໍ່ ຖ້າຄົນເປັນຜົວນີ້ເນາະ ຖ້າຄົນເປັນຜົວນີ້ ຖ້າວ່າ ຖ້າບໍ່ຢາກໄດ້ລູກກໍໃຫ້ຜົວປ້ອງກັນເອົາ. ເຂົາແຮ່ງເຕັກແຫຼະ. ບາງທີຜົວບາງຄົນເຂົາກໍບໍ່ໄດ້ຄິດເດ້ເນາະ. ບໍ່ ມີແຕ່ວ່າຢາກນອນນຳເມຍຢ່າງດຽວ ບໍ່ໄດ້ສົນໃຈວ່າຕ້ອງປ້ອງກັນ ບໍ່ໄດ້ສົນໃຈ. ເຈົ້າຊິມີຫຼືບໍ່ມີເລື່ອງຂອງເຈົ້າ ເຈົ້າຊິປ້ອງກັນໄດ້ບໍ່ປ້ອງກັນໄດ້ ມັນກໍເລື່ອງຂອງເຈົ້າ. ຈິງໆ ຜູ້ຊາຍນະມີປ້ອງກັນຫຼາຍໆຢ່າງ. ບາງເທື່ອແຮ່ງເຂົາວ່າຜູ້ຍິງອະຢາກປ້ອງກັນ ຢາກຊື້ ຢາກສັກ ແຮ່ງບໍ່ໃຫ້ສັກ ບໍ່ໃຫ້ຊື້. ເຂົາວ່າຢ້ານເປັນໂສ້ ຖ້າເປັນໂສ້ແລ້ວຂ້ອຍບໍ່ຮັບຜິດຊອບ ຖ້າເຈົ້າກິນໄດ້ ເຈົ້າສັກໄດ້ ຖ້າເຈົ້າຄຸມໄດ້ ຖ້າເຈົ້າມີລູກໃຫ້ຂ້ອຍແລ້ວ ເຈົ້າໂສ້ກໍຂ້ອຍປົວ. ເວົ້າຊິວ່າ ໂດຍ ຖ້າວ່າເຈົ້າບໍ່ມີລູກໃຫ້ຂ້ອຍແລ້ວ ເຈົ້າປ້ອງກັນນີ້ ເຈົ້າເປັນອີ່ຫຍັງກໍຂ້ອຍບໍ່ຮັບຜິດຊອບ ຂ້ອຍບໍ່ປົວ ມັນວ່ານະ ແນວນັ້ນ. ແລ້ວກໍຈຳເປັນມີໃຫ້ເພິ່ນແລ້ວບັດນີ້ ເພິ່ນວ່າແນວໃດ. ແບບນີ້ເນາະ ພໍ່ເພິ່ນເນາະ ໜ້າຕາແບບນີ້ເນາະ. ໂດຍ ໜ້າຈະ ແມ່ນ ຄ້າຍໆແບບນີ້ເນາະ ຄົນດຳໆບໍ? ໂດຍ. ອໍ ບາງຄົນກໍໄດ້ຍິນກໍແບບນັ້ນ ວ່າຢ້ານແບບເປັນອັນນັ້ນອັນນີ້ລະ ຜົວບໍ່ປົວ ມີແຕ່ຮ້າຍວ່າ ເຂົາ ຂ້ອຍບໍ່ໃຫ້ກິນນະ ເຈົ້າກິນກໍເຈົ້າເປັນກໍແລ້ວແຕ່ເຈົ້າ ບັດນີ້ ແນວນັ້ນ. ກຸມບໍ່ກຸມກໍບໍ່ຮູ້ ຮູ້ແຕ່ວ່າບໍ່ໃຫ້ກິນ ບໍ່ໃຫ້ປ້ອງກັນ. ຂ້ອຍໄດ້ຍິນຫຼາຍແລ້ວແບບນັ້ນ ແຖວບ້ານ. ຄືສົມມຸດວ່າປ້າພອນມີລູກເນາະພີ່ນ້ອງ ປ້າພອນຊິເອົາແຕ່ຄົນດຽວ ລູກ ຫຼືວ່າ ສອງຄົນ ແຄ່ນັ້ນເອງເດ້. ຄືໃນຄວາມຄິດຂອງປ້າພອນນີ້ ເອົາອັນນັ້ນເທົ່ານັ້ນ ປ້າພອນນະລ້ຽງລູກ ໝາຍເຖິງວ່າລ້ຽງໃຫ້ເພິ່ນໃຫຍ່ຊື່ໆ ໃຫ້ເພິ່ນເປັນຄົນດີ ໃຫ້ເປັນຄົນດີແຄ່ນັ້ນກໍພໍແຫຼະ. ຄືໃນຄວາມຄິດຂອງຂ້ອຍ ຂ້ອຍບໍ່ໄດ້ວ່າຊິລ້ຽງລູກ ລ້ຽງລູກແບບວ່າອາໄສກິນນຳເຂົາໃດ. ໂດຍ ຄວາມຄິດຂອງຂ້ອຍ ແຕ່ຄວາມຄິດຄົນລະຫຼັງນີ້ ຄືລ້ຽງລູກຢ່າງອາໄສນຳລູກເນາະ. ໂດຍ ໜ້າຈະປະມານນັ້ນແຫຼະ. ຄວາມຄິດລຸ້ນພໍ່ກັບແມ່ເຮົານະ ໂດຍ ລຸ້ນ 40-50 ປີຂຶ້ນໄປ ແຕ່ຄວາມຄິດຂອງປ້າພອນນະ ຄືຢາກລ້ຽງໃຫ້ເພິ່ນເປັນຄົນດີ ໃຫ້ເພິ່ນໃຫຍ່ລະພໍ. ໂດຍ ໃຫ້ເພິ່ນໄປເຕີບໂຕເອງເພິ່ນ. ໂດຍ ແຕ່ບໍ່ໄດ້ຫວັງຫຍັງນຳເພິ່ນດອກ ບໍ່ໄດ້ຫວັງວ່າຕ້ອງຫາເງິນໃຫ້ພໍ່ແມ່ໃນນີ້ນະ ໃນນີ້ນະ ບໍ່. ໂດຍ ມີແຕ່ວ່າໃຫ້ເພິ່ນຮຽນສູງໆ ແລ້ວໃຫ້ເພິ່ນກຸ້ມຕົວເອງກໍຖືວ່າໂອເຄລະ. ໂດຍ ເຮົາກໍຄິດແນວນັ້ນ. ແຕ່ເພິ່ນ ແຕ່ກີ້ເພິ່ນກໍຈັກເພິ່ນຄິດແນວໃດແຫຼະ ແຕ່ເຮົາກໍຄິດແນວນັ້ນວ່າ ໃຫ້ ເຈົ້າເດ້ຊະ ຕົວເອງລອດ. ເຈົ້າດຽວນີ້ເຈົ້າກໍຄິດແບບໃດເລື່ອງລູກ? ຄິດວ່າໃຫ້ເຂົາເອົາແບບຕົວເອງລອດກໍພໍ. ໃຫ້ເຂົາເຈົ້າໃຫຍ່ ໃຫ້ເຂົາເປັນຄົນດີ ໃຫຍ່ເປັນຄົນດີ ແລ້ວກໍໃຫ້ລ້ຽງຕົວເອງລອດກໍພໍ. ອໍ ບໍ່ໄດ້ຫວັງແບບວ່າຕ້ອງ ບໍ່ ບໍ່ໄດ້ຫວັງ ຕ້ອງວ່າຕ້ອງໃຫ້ຫາເງິນໃຫ້ແມ່ຈັ່ງຊີ້ນະ. ບໍ່. ຕ້ອງເອົາຄ່າດອງມາໃຫ້ແມ່ນະ. ບໍ່ ບໍ່ຄິດ. ສະແດງວ່າເຈົ້າເປັນຄົນລຸ້ນໃໝ່ຢູ່ຊະ. ເອົາຕົວເອງໃຫ້ລອດກໍພໍ. ບາງຄົນກໍວ່າ ເຈົ້າ ຕອນນີ້ເຈົ້າທຸກຢູ່ ເຈົ້າບໍ່ມີລ້ຽງເຂົາ ບັດເຂົາໃຫຍ່ຂຶ້ນມາຈັກໜ້ອຍເຈົ້າກໍມີດອກ ເຂົາຊິໄປຫາ. ບາງຄົນຄິດໄປຊັ້ນໃດ ທີ່ຈິງມັນກໍບໍ່ໄດ້ສະເໝີໄປ. ຂ້ອຍວ່າ ຂ້ອຍຄືບໍ່ໄດ້ຄິດແນວນັ້ນ ຂ້ອຍວ່າແຕ່ໃຫຍ່ມາແລ້ວກໍເອົາຕົວເອງໃຫ້ລອດກໍພໍ. ຂ້ອຍວ່າ ຂ້ອຍບໍ່ໄດ້ຫວັງອີ່ຫຍັງ ຂ້ອຍຊິກິນອີ່ຫຍັງ ຂ້ອຍຊິຢູ່ແນວໃດກໍແລ້ວແຕ່ຂ້ອຍ. ຖ້າເຂົາຄິດແລ້ວກໍໃຫ້ກໍເອົາ. ແມ່ນ. ຖ້າບໍ່ຄິດແລ້ວເຂົາກໍບໍ່ພໍກິນກໍບໍ່. ນັ້ນແຫຼະ ບໍ່ເອົາ. ນັ້ນແຫຼະ ວ່າຕົວເອງລອດ ຂ້ອຍຢ້ານວ່າເຂົາບໍ່ລອດ. ຄິດຢ້ານ ຄືພໍ່ແມ່ທຸກຄົນ ຖ້າເຫັນລູກລອດ ເພິ່ນກໍດີໃຈແລ້ວເນາະ. ໂດຍ ເພິ່ນກໍພູມໃຈແລ້ວ. ເຮົາຄິດວ່າ ໃຫ້ຮຽນໜັງສືໃຫ້ເກັ່ງໆ ແລ້ວກໍໃຫ້ເອົາຕົວເອງລອດ ສ່ຳນີ້ກໍດີໃຈແລ້ວ. ແມ່ນ. ບໍ່ຄິດອີ່ຫຍັງ. ແມ່ນໆໆ. ເຮົາຄິດແນວນັ້ນ ແຕ່ເພິ່ນລະຄິດແນວນັ້ນ. ບາງຄົນນີ້ຄິດແນວໜຶ່ງ ຢາກໄດ້ລູກຫຼາຍໆໄວ້ ເພື່ອວ່າພໍ່ແມ່ຊິໄດ້ສະບາຍ. ທີ່ຈິງແລ້ວກໍບໍ່ໄດ້ສະເໝີເກີນໄປ. ໂດຍ ບາງທີເຂົາໄປຢູ່ລູກ ເຂົາໄປສູ່ລູກສູ່ຜົວເນາະ. ໂດຍ ເຂົາກໍລ້ຽງຄອບລ້ຽງຄົວເຂົາພຸ້ນແຫຼະ. ພໍ່ແມ່ເຂົາກໍ ຂ້າງຫຼັງເຂົາກໍເຫັນຄອບຄົວເຂົາສຳຄັນກວ່າ. ໂດຍ ນອກຈາກເຂົາມີ ເຂົາກໍແບ່ງແດ່ ຜູ້ຄິດໄດ້ເນາະ. ໂດຍ ເຮົາບໍ່ໄດ້ຫວັງ ເຮົາຄິດວ່າໃຫ້ລູກເອົາຕົວເອງໃຫ້ມັນລອດ. ແຄ່ນີ້ກໍພໍແລ້ວ ບໍ່ໄດ້ຄິດອີ່ຫຍັງມາກມາຍວ່າ ຫວັງວ່າຢາກໄດ້ດອກບໍ່. ຄື ຄືບາງຄົນກໍຢາກໄດ້ຄ່າດອງລູກ ເຫັນລູກຜູ້ຍິງແລ້ວແຍງ ແລະບາງຄົນ ເພິ່ນກໍວ່າໄດ້ຄ່າດອງ ເຮົາວ່າເຮົາຄືບໍ່ຄິດແນວນັ້ນ ກໍແລ້ວແຕ່ເນາະ. ໂດຍ. ກໍແລ້ວແຕ່ເພິ່ນເປັນຄົນດີ ຫຼືເພິ່ນເອົາຜົວ ກໍຂໍໃຫ້ຜົວເປັນຄົນດີຂະຫຍັນເນາະ. ໂດຍ ເຮົາຈະຄິດວ່າໃຫ້ມັນລອດຕົວເອງຫັ້ນນະ ເຮົາວ່າສ່ຳນີ້ກໍພໍແລ້ວ ເຮົາບໍ່ໄດ້ຄິດອີ່ຫຍັງ. ຈາກນີ້ເຮົາອຸກໃຈວ່າຢ້ານເພິ່ນນະບໍ່ລອດ ຢ້ານບໍ່ເປັນໜັງສືມາກກວ່າ ຢ້ານບໍ່ເປັນໜັງສື ແລ້ວກໍຢ້ານໄປໃສກໍບໍ່ລອດ ແບບນັ້ນເຮົາຄິດ. ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະໄດ້ນຳເງິນມາໃຫ້ທາງສາວຈອມເນາະພີ່ນ້ອງ ກະເປັນເງິນທາງອ້າຍໃຫຍ່ໃຈດີຢູ່ທາງປະເທດ ເພິ່ນໜ້າຈະໄປທຳງານປະເທດສິງກະໂປນີ້ແຫຼະເນາະ. ໂດຍ. 2,000 ໜ້ອຍໆເນາະພີ່ນ້ອງ ແລ້ວກະຫັກຄ່າທຳນຽມນັ້ນນີ້ກະເຫຼືອຢູ່ 1,300,000 ກີບ ມາໃຫ້ທາງສາວຈອມເນາະ. ສາວຈອມກະພໍຊິໄດ້ໄປຊື້ຢົງຊື້ຢາກິນເນາະ. ໂດຍ. ພໍໄດ້ບັນທຸງບັນເທົາໄປເນາະພີ່ນ້ອງ ກະຈັກຊິວ່າແນວໃດແຫຼະ ທາງເຮົາກະໄດ້ ແລະກະມີຜູ້ໃຈດີທ່ານໜຶ່ງ ເພິ່ນກະຝາກເສື້ອຜ້າມາແລ້ວ. ໂດຍ. ແຕ່ວ່າຍັງບໍ່ທັນຮອດ ຖ້າຮອດມື້ໃດກະຊິເອົາມາໃຫ້ດອກເນາະ. ໂດຍ. ເພິ່ນກະໜ້າຈະເປັນຄົນແຂວງຄຳມ່ວນນີ້ແຫຼະເນາະພີ່ນ້ອງ ຈາກເຫັນຂໍ້ມູນການເພິ່ນຝາກເນາະ. ເອົາລະ ສາວຈອມ ສຳລັບຄລິບນີ້ຂ້ອຍຊິຂໍຕົວລ່ຳລາເດີ. ໂດຍ. ມີແຕ່ວ່າໂອກາດໜ້າ ໂອກາດໃນ ມື້ໜ້າມື້ໃນກໍຊິໄດ້ມາຫາໃໝ່ ບາງທີກະມື້ອື່ນອາດຈະບໍ່ໄດ້ມາ ມື້ຮືອາດຈະບາງມື້ມາເດີ. ໂດຍ. ໄປກ່ອນ. ສະບາຍ ດີ ສະບາຍດີ.